ແຕ່ມັນຖາກແຖວນີ້ແຫຼະ. ແມ່ນ ຖາກພຽງໆ ໄວ້ແລ້ວກໍອັນນັ້ນເລີຍ. ແບບຊັ້ນກໍດີເດ້ ແບບ ຖາກມັນງາມເລີຍ. ແມ່ນ ສົມມຸດວ່າມີງົບກໍອອກມາຢ່າງງາມເລີຍ. ແມ່ນ ອັນນີ້ກຸບຸກກຸບຳ ມີແນວເຮັດຢູ່ ແຕ່ຖ້າບໍ່ມີກໍເອົາກັບມາເລີຍ. ສາບແອວມັນແປງ ສາບແອວມັນໃຫ້ມັນອັນນັ້ນກ່ອນເນາະ ເພາະວ່າ ແມ່ນ ຖ້າວ່າເຮົາໄດ້ຕັ້ງເຊັ່ນຕັ້ງຫຍັງໃສ່ແລ້ວ ເຮົາໄດ້ເອົາໄມ້ສະຫຼາແລ້ວ ແບບບໍ່ຢາກໃຫ້ປູນນີ້ກ່ຽວກັນເລີຍນະ ມັນຈັ່ງບໍ່ເປື້ອນ. ແມ່ນ ບໍ່ໃຫ້ປູນຖືກເລີຍ ໄມ້ເສັ້ນ ແມ່ນໆ ພວກນີ້ໄດ້ແຫ້ງນີ້ໄດ້ລ້າງເບິດໄດ້ນີ້ເນາະ. ລ້າງແລ້ວຂູດ ຂູດແລ້ວເລົາອອກ. ລ້າງແລ້ວຂູດແລ້ວເລົາກົບອອກໃໝ່. ແມ່ນແລ້ວ ແມ່ນແລ້ວ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ. ພໍ່ແມ່ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊ ເບິ່ງຄລິບ ພີ່ນ້ອງເອີຍເນາະ. ນຳກັນ ພີ່ນ້ອງເອີຍເນາະ ທາງພຸ້ນເພິ່ນລຸ້ນລາງວັນກັນ ພີ່ນ້ອງເອີຍ. ອໍ ໄດ້ລາງວັນກັນຫຍັງເຮີ້ຍນະ ປັນກັນນະກົວ ເອົາເລີຍ. ບໍ່ແມ່ນນີ້ນະ ບໍ່ແມ່ນ ບໍ່ແມ່ນເດີ ບໍ່ແມ່ນ ກໍບໍ່ໄດ້ແທ້ບັດນີ້. ອັນນີ້ນະເປັນຂອງເຈົ້າຫັ້ນແຫຼະ. ໂອ້ ບໍ່ເຊື່ອວ່າ ບໍ່ເຊື່ອ ບໍ່ເຊື່ອແລ້ວ. ງົງເລີຍນີ້ ງົງບໍ່? ລາງວັນສອງຊັ້ນເດ້ນີ້ ເພິ່ນນະ ຊ່າງແປນີ້. ອໍ ສອງຊັ້ນເດ້. ໄດ້ທັງເງິນທັງໂທລະສັບ ຊ່າງແປນີ້ເນາະ. ແມ່ນ ໄດ້ແລ້ວບາດ ໄດ້ແລ້ວບາດ ສົມຈິດສົມໃຈແລ້ວບາດ. ສົມຈິດສົມໃຈອີ່ຫຼີ ໄດ້ໂທຫາຜູ້ສາວແລ້ວບາດ. ເອົາແລ້ວ ບໍ່ແມ່ນເດ້ ໄດ້ໂທລະສັບໄປໂທຫາຜູ້ສາວ ດຽວນີ້ປະໝູ່ຄູ່ທີມງານ. ບໍ່ມີແລ້ວ. ຄັກແນ່ໄດ໋. ວານນີ້ໄດ້ລົດກະບະເນາະ. ວານນີ້ກໍໄດ້ລົດກະບະຄັນໜຶ່ງເດ້. ເຊົ້ານີ້ເປ້ໆ ນີ້ຄັນໜຶ່ງ. ຍັງບໍ່ທັນ ກະບະຂົນປູນເດ້. ຄຸຍກັນຖາມບໍ່ພຽງ. ແມ່ນອີ່ຫຼີບໍ່ຂອງຂ້ອຍ? ບໍ່ເຊື່ອບໍ່? ຂອງໃໝ່ອີ່ຫຼີບໍ່ນີ້ນະ? ເບິ່ງຄັກໆ ບໍ່? ຈະວ່າຂອງເກົ່າບໍ່? ບໍ່ ຂ້ອຍຢ້ານເປັນຂອງຄົນອື່ນ. ຂອງໃຜຂອງຄົນອື່ນ ໃຜຊິເອົາມາເຮັດ ຫາຕົວະຜູ້ນັ້ນຜູ້ນີ້ ຄືບໍ່ວຽງຫຼາຍ. ແມ່ນເຈົ້າແຫຼະ ບັດຄິດມາເບິ່ງກໍ ໂອ້ຍ ດີໃຈເດ້ ນອນບໍ່ຫຼັບເລີຍມື້ແລງ. ເອົາເງິນນີ້ໄວ້ນີ້ເບິ່ງດູ. ມາໄລ່ໂທລະສັບແລ້ວ ເງິນກໍເອົາມາພີ້. ເອົາ ໄລ່ໂທລະສັບເລີຍເດ້. ໂທລະສັບເລີຍເນາະ. ແມ່ນ ເງິນກໍຕ້ອງມາທາງນີ້ແລ້ວ. ແຕ່ວ່າຄົນລະລຸ້ນເດີ ຄົນລະລຸ້ນກັບຂອງທາງຊ່າງແປະ ອັນ ຊ່າງແກ້ວ. ມາອີກເລີຍເຄິ່ງໜຶ່ງ. ມາອີກເຄິ່ງໜຶ່ງ. ບໍ່ແມ່ນຂອງແຖມ ຂອງແຖມ ຄືເກົ່າເຊັ່ນເດີມເຮົາ. ໂອ້ ຟັງ ແມ່ນ ແລ້ວກໍໃນເລື່ອງຊິມເນາະ ຊິມນີ້ຕະກີ້ວ່າຊິເອົາໃຫ້ເຂົາເຈົ້າອັນນ່າເຮັດໃຫ້ໃນຂອງທາງບໍ່ຈິດນະ ແຕ່ວ່າມັນເກີນກຳນົດເນາະ. ມັນເກີນກຳນົດ ເພາະວ່າປະມານຫ້າຄົນບໍ່ເຂົາ. ແມ່ນໆ ຂອງບໍ່ຈິດ ບໍ່ເມື່ອຍແລ້ວບໍ່? ອັນນ່າ ມີຫຼາຍຄົນແລ້ວພີ່ນ້ອງ ໃນບັດປະຈຳຕົວເຮົາຫັ້ນນະ. ກໍເລີຍວ່າໃຫ້ເຈົ້າເອົາສຳມະໂນຄົວເນາະ. ຫຼືວ່າຈັ່ງໃດກໍໄດ້ ເຮັດໃຫ້ມັນ ບັດແທ້ເຈົ້າ ບັດມີສຳມະໂນຄົວ. ບໍ່ ກໍເອົາຂອງ ບໍ່ ເອົາບັດອັນນັ້ນກໍໄດ້ລະຫວາ ບັດອັນ MU ເຮົາກໍໄດ້. ໃຫ້ນ້ອງໄຊດາເອົາບັດປະຈຳຕົວຂອງນ້ອງກໍໄດ້. ເຈົ້າກໍເອົາຊິມຂອງເຈົ້າໃສ່ກ່ອນ. ມີບໍ່ຊິມ? ຊິມເກົ່າເຈົ້ານະເນາະ. ຊິມໃດ ໂທລະສັບກໍບໍ່ມີ. ເອົ້າ ໂທລະສັບເກົ່າເຈົ້າເດ້ ມັນເຫັນວ່າມັນຊິໄປຢາກປະ ມາມັນບໍ່ໄດ້. ເອົາຊິມມັນເນາະ. ເອົາຊິມມັນຊື່. ເອົາຊິມຕົວນັ້ນໃສ່. ເອົາຊິມເກົ່າເນາະ. ແມ່ນ ເປີດໄປຫຍັງຫຼາຍເທື່ອແທ້. ມີແຕ່ແບບ ເກັບໄວ້ໂຕນີ້ກະ ໄວ້ເນາະ. ແມ່ນ ບັດເຈົ້າຢາກໃຊ້ເຈົ້າກໍເປີດ. ເປີດຮອດສະປອດເອົາໂຕນັ້ນກໍໄດ້ ຄືມາມີ. ເອົາຊະເນາະ ກໍຄືຊິແນວນັ້ນແຫຼະ. ຄຳວ່ານັ້ນກໍຜູ້ໃດມີບັດປະຈຳໂຕກໍເອົາຂອງນ້ອງນີ້ກໍໄດ້ ໃຫ້ຢືນຢັນໃຫ້ ຢືນຢັນໃຫ້ ອັນນັ້ນກໍຫາວິທີເອົາ. ກໍມີຢູ່ ມີເສື້ອຜ້າໜ້າແພຫັ້ນແຫຼະ ຄື ມີເສື້ອອີກ. ເສື້ອນີ້ແຫຼະ ນີ້ໆ ເສື້ອທຳ ເຮັດງານເຮັດການນັ້ນແຫຼະ. ນີ້ ໃບດຽວກັນກັບຊ່າງແກ້ວເນາະ. ໃສ່ຄູ່ກັນເລີຍບາດນີ້. ຄັກປານຫຍັງ? ຂອງແມ່ຫຍັງ? ແຕ່ເວົ້າ ແມ່ອ້ອຍ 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 ຄືເກົ່າ. ແມ່ອ້ອຍຄືເກົ່າ. ເພິ່ນບອກວ່າ ເອົ້າ ວ່າຊັ້ນ ແລ້ວບໍ່ມີໂທລະສັບບໍ່ ວ່າຊັ້ນ. ມີກະຄືເວົ້າແລ້ວ ຄືໄດ້ຍິນລາວຈົ່ມຢູ່ວ່າບໍ່ມີເນາະ. ມັນເກົ່າເນາະ. ເປັນຈັ່ງໃດ ມັນເກົ່າບໍ່? ມັນເກົ່າ ຮູດກໍບໍ່ໄປ. ບໍ່ໄປ. ຊື້ມືສອງບໍ່? ໂດຍ ມືສອງເລີຍ. ຈັກມືສອງມືສາມເລີຍ. ເຂົາເວົ້າເນາະ ເຮົາກໍບໍ່ເຫັນເຂົາໃຊ້ເນາະ. ເກົ່າເຂົາໃໝ່ເຮົາເນາະ. ແມ່ນ ແມ່ນ ເກົ່າເຂົາໃໝ່ເຮົາ. ກະເອົາແຫຼະ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ກໍດີໃຈບໍ່ຊ່າງແປະ? ປາດໂທ້. ຊ່ຳໄດ້ຂຶ້ນສະຫວັນ. ຄັນນັ້ນແລ້ວຈັກລາວຊິໄປເສເຮີ້ຍ ຢ່າບອກເລີຍລົງນະລົກບໍ່ແຮງເດີ. ບໍ່ແລ້ວ ບໍ່ລົງແລ້ວຕອນນັ້ນ ບໍ່ລົງບໍ່ ເຮັດວຽກຄືເກົ່າ. ອໍ ຂະຫຍັນຄືເກົ່າ ຂະຫຍັນຄືເກົ່າ. ໂດຍ ໄດ້ລົດລົງນະລົກ ແມ່ນບໍ່ແຮງເນາະ. ຄັນໄດ້ລົດຈັກອະ ບໍ່ກ້າແລ່ນໄວໃດ ຢ້ານຊົນເຂົາເຈົ້າ. ຄືເພິ່ນເວົ້າໄວ້ເນາະ 16 ແຜ່ນຟ້າ 15 ແຜ່ນດິນເດ້ເນາະ. ໂດຍ ຢ້ານຂຶ້ນຢູ່ຊັ້ນ 16 ພຸ້ນເດ້ເນາະ ຄັນວ່າແຜ່ນຟ້າກໍໄດ້ເນາະ. ໂດຍ ເອົາ ມີແຕ່ຊິປະມານນີ້ແຫຼະ ໃຫ້ກັບທາງໝູ່ຄູ່ທີມງານເຮົາລົງມືຂຶ້ນ ໃຫ້ໄດ້ກໍໃຫ້ກັບທາງຊ່າງເປະ ອວຍໄຊອວຍພອນໃຫ້ກັບທາງແມ່ອ້ອຍເພິ່ນແດ່. ສາທຸແມ່ອ້ອຍເອີຍ ຂ້ອຍໄດ້ໂທລະສັບກັບໄດ້ເງິນມື້ນີ້ ຂໍໃຫ້ເຈົ້າລ່ຳລວຍເດີ ໃຫ້ເຈົ້າຢູ່ດີມີແຮງ ເງິນຄຳໃຫ້ຫຼັ່ງໄຫຼເຂົ້າເຈົ້າຊຸມື້ຊຸມື້ແມ່. ໂອ້ຍ ສາທຸ ສາທຸ ເຮົາກໍດີໃຈເນາະ. ໂດຍ ໄປ ມັນແລ່ນແລ້ວ ເຮົາ ຈົນເວົ້າບໍ່ຖືກແມ່ອ້ອຍເອີຍ. ໄປ ມັນແລ່ນ ມັນແລ່ນ ດີໃຈນຳ ເກັບເດີ ຂອງໃຜຂອງລາວເດີ ບາດນີ້ໄດ໋. ໂດຍ ຂໍເຊື່ອພ້ອມ. ກຳລັງໂຍກຢູ່. ອັນນີ້ກໍຖືວ່າ ຄ່າເປັດນະ ໃຜຈ່າຍກ່ອນ? ເຈົ້າບໍ່? ກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຄ່າເປັດ 200,000 ເນາະ. ມີແຕ່ກໍ່ບລັອກຂຶ້ນໄປ ກໍ່ບລັອກຂຶ້ນໄປ ກະວ່າມັນໄລ່ຫຼັງອັນພຽງຄານນະ ເພາະກະວ່າເຮົາເທຄານ ໃຫ້ມັນໄລ່ປະມານອັນ 2 ແມັດນີ້ແຫຼະ ລຸງເອີຍ. ສະບາຍດີ. 2 ແມັດເນາະ ມັນໄດ້ 2 ແມັດແລ້ວກໍໂຄ້ງ ເລີຍເນາະ. ແມ່ນ ແມ່ນ. ພະຍາຍາມ ພະຍາຍາມເຮັດ ລອງເຮັດລອງເບິ່ງ. ບາງເທື່ອກໍຊິໄດ້ເອົາບລັອກກໍ່ໂຄ້ງມາເລີຍ. ມີວິທີຢູ່. ໂດຍ ໂດຍ. ມີວິທີຂອງມັນ ອັນນັ້ນ. ແມ່ນ ເຮັດລອງເຮັດເບິ່ງ. ມີວິທີຢູ່. ໂຄ້ງໆ ເພາະວ່າມັນ ໂຕນີ້ເຮົາກໍບໍ່ໄດ້ໃສ່ວົງກົບ ເຮົາກໍບໍ່ໄດ້ໃສ່ອັນປະຕູແລ້ວ ມີແຕ່ປະຕູ ມີແຕ່ວົງກົບນີ້ ເຮົາຊິຊື້ມາແຕ່ໂຕນີ້ວົງໜຶ່ງ ກັບຊື້ໄປໃສ່ໂຮງຢ້ຽມທາງພຸ້ນ ໂຕສາມຊ່ອງຫັ້ນ ກັບວົງປະຕູຄູ່ນີ້ ຄືຕົງນີ້ ເບື້ອງນີ້ນີ້ຄືບໍ່ໄດ້ໃສ່ ເປັນໄມ້ເຊື້ອລາ ຕົງນັ້ນກໍໄມ້ເຊື້ອລາພີ່ນ້ອງ. ແຕ່ວ່າໜ້າກາງນີ້ແມ່ນເປັນບລັອກເບິດເລີຍພີ່ນ້ອງເນາະ. ເພາະວ່າມື້ວານນີ້ເຮົາກໍລືມຄິດອັນວ່າ ເຮົາຕ້ອງໄດ້ກໍ່ໂຕນັ້ນຂຶ້ນ ແລ້ວຈັ່ງໄດ້ເຮັດປະຕູນັ້ນເນາະ. ຕອນເຮົາສັ່ງບລັອກມາມື້ວານນີ້ ຕ້ອງໄດ້ກໍ່ຂຶ້ນປະມານ ກ້ອນບລັອກປະມານສີ່ກ້ອນພຸ້ນ ມາຈາກສີ່ກ້ອນຫ້າກ້ອນພຸ້ນເນາະລູກ ໂຕປະຕູເລື່ອນ. ແມ່ນ ຖືວ່າແນວໃດ? ເຫັນເຮັດແອວມັນກະ ເຫັນວ່າເອົາເປັນບລັອກກະໄປກໍ່ຂຶ້ນມາແລ້ວ ກໍ່ຂຶ້ນປະມານສີ່ກ້ອນບໍ່? ຄືຊິເອົາອັນເປັນ ກ້ອນແມັດໜຶ່ງ ອັນນັ້ນເລີຍບໍ່? ແມັດໜຶ່ງເລີຍ ແມັດໜຶ່ງກໍເທຄານ ເທຄານນີ້ຢູ່ແລ້ວກໍຕັ້ງເລີຍ ຫຼືວ່າຄຳວ່າອັນນັ້ນກໍ ຫຼືວ່າໃສ່ໄມ້ ໃສ່ໄມ້ກໍໄດ້ຄືກັນເນາະ ໃສ່ໄມ້ເຊື້ອລາກໍໄດ້. ແມ່ນ. ໃສ່ໄມ້ເຊື້ອລາກໍງາມ ຕັ້ງເຊັ່ນໃສ່ໄມ້ເຊື້ອລາໄວ້ກໍໄດ້ ຕັ້ງເຊັ່ນຂຶ້ນ ເອົາໄມ້ເຊື້ອລາຂຶ້ນແອວມັນເນາະ. ເອົາແບບນັ້ນກໍໄດ້ ມີແຕ່ເອົາໂຕນີ້ແຫຼະ ເອົາໂຕນີ້ໃຫ້ມັນເປັນປູນເບິດໂຕນີ້. ຝາໂຕນີ້ເນາະ. ແມ່ນໆ ຝາໂຕນີ້ໃຫ້ມັນເປັນປູນເບິດ. ແຕ່ວ່າຫ້ອງປະຕູນະ ໃຫ້ຢູ່ລະຫວ່າງປະມານແມັດໜຶ່ງນະ ມັນຈັ່ງຊິງາມ. ຕອນແລງພຸ້ນບໍ່ຈັກ ເລີ່ມຈະແຂງແລ້ວເດ້ນີ້ເນາະ. ເທຢາໃນສຳນວນວ່າເນາະ. ໂດຍ. ປະມານ 10 ໂມງ 10 ໂມງປາຍໆແລ້ວແຫຼະ. ເພິ່ນຊິເຮັດຫຍັງຊະຕອນນີ້ ຄິດວ່າແມ່ນ ຄິດວ່າຊິ ມັນສະໝັກແຫ້ງເລີຍຊິກໍ່ໂຕນີ້ ຕາມກໍ່ແດ່. ອໍ ກໍ່ຕໍ່ໂຕນີ້ ເອົາເລັ່ງມາກໍສອງມື້ ສອງມື້ເຕັມແລ້ວເລັ່ງວຽກກະ ຜ່ອນໄປນຳ ມື້ເຊົ້າ ໂດຍ ເອົາແຕ່ເຊົ້າ ຜ່ອນໄປນຳຕັງ. ມີແຕ່ວ່າເຮົາຊິໄລ່ຊື້ອັນພວກວົງກົບມາຫຍັງໃຫ້ ມື້ອື່ນມັນແຫ້ງມັນຫຍັງໄດ້ ຕັ້ງໄດ້ເຊັນ ເຮົາຊິໄປເອົາໂຕນີ້ກ່ອນ. ຕອນແລງມີແຕ່ໃຫ້ຊອຍຜ່ອນຊາຍໄວ້. ໂດຍ. ຜ່ອນຊາຍ ເພາະວ່າແກະອັນນີ້ອອກແລ້ວໃຫ້ສາບໂຕນີ້ກ່ອນ ຈັ່ງເອົາອີກໃສ່ເສັ້ນເລີຍ. ສາບຕີນມັນນີ້ບໍ່? ໂດຍ. ແປງອັນ ແປງລະລັບມັນເລີຍເດີ ແປງລະລັບພວກ ແປງມາຖາກແຖວນີ້ແຫຼະ. ແມ່ນ ໆ ຖາກພຽງໆໄວ້ແລ້ວກໍອັນນັ້ນເລີຍ. ແບບຊັ້ນກໍດີເດ້ ແບບ ມັນງາມເລີຍ. ແມ່ນໆ ສົມມຸດວ່າມີງົບກໍອອກມາຢ່າງງາມເລີຍ. ແມ່ນໆ ອັນນີ້ກຸບຸກກຸບຳ ມີແນວເຮັດຢູ່. ແຕ່ກໍບໍ່ມີກໍເອົາກັບມາເລີຍ. ສາບແອວມັນແປງ ສາບແອວມັນໃຫ້ມັນອັນນັ້ນກ່ອນເນາະ ເພາະວ່າຖ້າວ່າເຮົາໄດ້ຕັ້ງເຊັນຕັ້ງຫຍັງໃສ່ແລ້ວ ເຮົາໄດ້ເອົາໄມ້ຊະລາແບບບໍ່ຢາກໃຫ້ປູນນີ້ກ່ຽວກັນເລີຍນະ ມັນຈັ່ງບໍ່ເປື້ອນ. ແມ່ນ ບໍ່ໃຫ້ ປູນຖືກເລີຍ ໄມ້ເຊັນ. ແມ່ນໆ ພວກນີ້ໄດ້ແຫ້ງນີ້ໄດ້ລ້າງເບິດໄດ້ນີ້ເນາະ. ລ້າງແລ້ວຂູດ ຂູດແລ້ວເລົາອອກ. ລ້າງແລ້ວຂູດແລ້ວເລົາກົບອອກໃໝ່. ແມ່ນແລ້ວ ແມ່ນແລ້ວ ມີແຕ່ວ່າຄຳວ່າຊິເຮັດກະແມ່ນເຮັດໂຕນີ້ ໂຕນີ້ ເພາະວ່າຈະຢາຍເສັ້ນບາດແລ້ວບາດດຽວເລີຍ. ຮະ? ໃສ່ແມັດ 18 ເທິງເລີຍ. ມັນເທິງບໍ່? ເທິງ. ອໍ. ໃສ່ບາດດຽວເລີຍ. ໂດຍ ແລ້ວເຮົາ ເຈົ້າຄິດໄລ່ເບິ່ງ ເຈົ້າຄິດໄລ່ເບິ່ງນະບໍ່ໂຕນີ້ນະ? ອັນໂຕອັນໄມ້ຊະລາໂຕແປ້ນໂຕນີ້ກັບໂຕນີ້ ຖືກເທົ່າໃດທັງເບິດນະ? ໂຕສະເພາະໂຕນີ້ແມ່ນອັນ 14. 14 ເຮົາຕັດໂຕນີ້ອອກນຳໄດ້ບາດ. 14 ໂຕນີ້ ປະມານສອງຕັບ. ປະມານສອງຕັບ ຕັດເຫຼືອ ເອົາເຫຼືອ 12 ຕອນນັ້ນໂຕທວນນີ້ສາມ. ສາມບໍ່ ບໍ່ແມ່ນສີ່ບໍ່? ໂຕນີ້ບໍ່ໃສ່ບໍ່? ໂຕນີ້ ແມ່ນ ໃສ່ແລ້ວໂຕນີ້. ສີ່ຊະ. ຫຼາຍສີ່. ໂຕນັ້ນສີ່ ສີ່ ໂຕນີ້ 12. 12 ໂຕນີ້ເນາະ. ແມ່ນ. ເປັນ 17 ຕັບເນາະ. 16 12 12. 16 ຕັບເນາະ. ໂດຍ. ປະມານ 16 ຕັບ. ມີແຕ່ວ່າເຮົາຊິ ຈັກໜ້ອຍເຮີ້ຍ ເມື່ອຈິດແລ້ວນັ້ນຊິແລ່ນອອກໄປ ຈັ່ງເຂົ້າມາອີກ ແຕ່ວ່າກົບໄມ້ໂຕນັ້ນໄວ້. ໂດຍ ໂຕນີ້ກໍກົບໄມ້ໂຕນັ້ນ ແລ້ວທີ່ເຫຼືອກໍສະດິນນີ້. ແມ່ນໆ ປັບດິນໂຕນີ້ ແລ້ວກໍພໍຮ່ອນຊາຍມ້ຽນ ຮ່ອນຊາຍໄວ້ສາບຕີນມັນເນາະ. ສາບຕາມມັນ ສາບຕີນສາບນີ້ເລີຍແລ້ວແຫຼະ. ອັນນີ້ກໍກໍ່ມື້ນີ້ກໍແລ້ວ. ອໍ. ອັນນີ້ຊິເຮັດຊ່ອງລົມ ຊ່ອງລົມໄມ້ໂຕໃສ່ນະ. ອໍ ຊ່ອງລົມຊ່ອງອາກາດໃສ່ໝ່ອງນັ້ນເນາະ. ໂດຍ ໂດຍ. ອໍ ແມ່ນໆ ເຮົາແມ່ນແຫຼະ ໃຫ້ເຄຍງານໂຕປູນນີ້ແຫຼະກ່ອນ ງານປູນກ່ອນ ມັນຈັ່ງຊິບໍ່ໄດ້ເປື້ອນໄມ້ ເປື້ອນໄມ້ເຊັນໄມ້ຫຍັງ. ຖືວ່າມັນແລ້ວໝົດງານປູນ. ໂດຍ. ກໍ່ນີ້ກໍມື້ໜຶ່ງໜ້າຈະແລ້ວ. ຄັນມັນແຫ້ງມັນຫຍັງ ຄຳເຂົ້າໄລ່ກໍ ຕອນແລງກໍນ້ອງໆສາບໂຕນີ້ກໍໄດ້. ຊິກໍ່ເລີຍ ຈັ່ງວ່າເລັງເຮັດຊ່ອງລົມກັບ ໂດຍ ບລັອກແກ້ວ. ແມ່ນ ຊ່ອງລົມໃສ່ບລັອກແກ້ວເລີຍ. ແມ່ນ ບລັອກແກ້ວເຈົ້າຄິດວ່າໃສ່ແບບໃດ ໄປແບບໃດລຸງ ມັນຊິນະ ວ່າໃສ່ແຕ່ຂ້າງນີ້ບໍ່? ໃສ່ຂ້າງນັ້ນແຫຼະ ຂ້າງນີ້ ຂ້າງນີ້ແຫຼະ. ໃສ່ລຽງກັນພໍດີເບິດເນາະ. ແມ່ນ. ແລ້ວກໍຂ້າງນັ້ນໃສ່ອັນນັ້ນເນາະ ໃສ່ຊ່ອງລົມ ໃສ່ຊ່ອງລົມ. ເປັນວ່າພວກອັນ ສົມມຸດວ່າກະເບື້ອງເດ້ ອັນໃນສະເພາະໂຕໃນຫ້ອງນ້ຳນີ້ປະມານຈັກກ່ອງ? ປູພື້ນ ປູແຕ່ພື້ນ. ປູພື້ນ. ສອງ ສອງ ສີ່ ສີ່ກ່ອງ. ສີ່ກ່ອງ ກ່ອງເທົ່ານັ້ນແຫຼະ ຫ້າກ່ອງ. ສີ່ກ່ອງນີ້ ອັນກະເບື້ອງໜ້າຫຍັງ? 40 40 ກໍໄດ້. ໜ້າ 40. ແມ່ນ ເອົາກະໂລຫຍາບ. ສີ່ກ່ອງເນາະ. ໂດຍ ໂດຍ ສະເພາະໃນອັນໂຕຫ້ອງນ້ຳເນາະ. ໂດຍ. ສອງປາຍ ສອງເຕັມແລ້ວເນາະ. ແມ່ນ ສອງເລີຍໄດ໋ ຢູ່ຫັ້ນ ຢູ່ຫ້ອງນ້ຳ. ເອົາ ໄດ້ໂຕນີ້ ຢູ່ເຜື່ອເຮົາຕັດ ຕັດເກັບເສດເກັບຫຍັງບໍ່? ແມ່ນ. ຢ້ານມັນບໍ່ພໍ ສີ່ກ່ອງ ຢ້ານມັນກໍ ພໍດີກະເທີນຖືມາເນາະ. ແມ່ນ. ຄຳວ່າມັນເຫຼືອກໍແມ່ນປູຫຍັບອອກມາຫວ່າງໜ້າປະຕູນີ້ເນາະ. ປະຕູ. ຕົວນີ້ຈະເຈາະອອກເລີຍ ນ້ຳ ອັນຕ້ອງໃສ່ທໍ່ນີ້ເນາະ. ທໍ່ນ້ອຍຫັ້ນບໍ່? ໃສ່ທໍ່ນ້ອຍບໍ່ ຄືໃສ່ ທໍ່ ເດ້ ທໍ່ນ້ຳກະລັງລາວໄຫຼຢູ່ດອກ ທໍ່ນ້ຳໄຫຼອອກຫັ້ນຊື່. ທໍ່ 25 ນ້ອຍ ແມ່ນ ຢາກໄດ້ທໍ່ 35 ໃຫ້ ທໍ່ຕົວໃດ? ທໍ່ເຈາະ ທໍ່ນ້ຳເສຍນະ ທໍ່ 35 ໃຫ້ ທໍ່ນ້ອຍໂພດ ທໍ່ 25 ນີ້. ສ່ວນເສດມີບໍ່ຢູ່ເຮືອນ? ຈັ່ງວ່າ ທໍ່ 35 ເດ້ ຄື 35 ເປັນແມັດ ເພິ່ນບໍ່ຂາຍເດ້ເນາະ. ແມ່ນໆໆ. ຢາກຂາຍຍາວໂລດເດ້ ເຂົາຢາກຂາຍ. ເອົາແນວດຸແນວຫຍັງໃຫ້ມັນເປັນຕຸ່ມເປັນຕຸ່ມ. ມາ ມີແຕ່ວ່ານັ້ນແຫຼະ ເຮົາຊິໄປຊື້ເຄື່ອງມາກ່ອນ ໄປຊື້ເຄື່ອງ ຊື້ເຄື່ອງເຂົ້າມາກ່ອນ ແລ້ວຊິໄດ້ໃຫ້ມັນສັ່ງອັນໄມ້ໂຕແປ້ນເຊື້ອລາໂຕນີ້ໄດ້ ມັນບໍ່ມີໃນຮ້ານເຂົາເຈົ້າ. ເມື່ອວານນີ້ກໍມັນຄ່ຳເລີຍ ບໍ່ໄດ້ແວະເລີຍ. ແມ່ນ ບໍ່ໄດ້ສັ່ງມາ. ຄັນເຂົາຊິເຂົ້າມາສົ່ງກໍແມ່ນຊິໃຫ້ມາສົ່ງໂຕນີ້ກ່ອນ ກໍເຮົາຊິວ່າຢາກໃຫ້ເຈົ້າ ຄຳວ່ານັ້ນຢາກໃຫ້ເຮັດໂຕນີ້ກ່ອນນະ. ແມ່ນ ໃສ່ເສັ້ນຂຶ້ນແລ້ວເຮົາຈັ່ງຕິດໂຕນັ້ນກ່ອນເນາະ. ຄືເວົ້າຫັ້ນແຫຼະ ຄືເຈົ້າເວົ້າຫັ້ນແຫຼະ ມີແຕ່ວ່າເຂົາເຈົ້າຮ່ອນຊາຍໄວ້ ຮ່ອນຊາຍແລ້ວແປງ ແປງໂຕຕີນໂຕຫຍັງມັນນີ້ ແລ້ວປັບຂີ້ດິນ ຄຳວ່າທາງນັ້ນກໍແມ່ນປັບຫ້ອງນັ້ນໃຫ້ມັນໄລ່ປະມານ ເພາະວ່າຖ້າເຮົາເກາະນະແມ່ນຊິປະມານມາອີກ ຊື້ມາເພີ່ມອີກສອງຕົ້ນນະ ເສົານະ ບໍ່ໄດ້ມາຮອດພີ້ ບໍ່ໄດ້ມາຮອດໂຕນີ້ດອກ. ຮະ ຈັ່ງວ່າຄັນໃດເພິ່ນຍັງບໍ່ໄດ້ເວົ້າໄດ້ວ່າໄປທາງໃດ ທາງຜູ້ໃຫຍ່ເພິ່ນຍັງບໍ່ໄດ້ເວົ້າ. ຮະ ແມ່ນໆ ລໍທາງເພິ່ນແມ່ເພິ່ນເວົ້າອີກເທື່ອໜຶ່ງກ່ອນ. ມີແຕ່ວ່າແປງໂຕນີ້ແຫຼະ ແປງຕາມຂ້າງມັນນີ້ແຫຼະ ຕາມຂ້າງມັນລະອຽດ ວ່າຕົງນັ້ນກໍຄືເຮົາເວົ້າຫັ້ນແຫຼະ ບັດ ແລ້ວກໍພໍປູນກົບໄວ້ກັບກົບທໍ່ນະ ບໍ່ໃຫ້ມັນເຫັນທໍ່ນະ ທໍ່ອັນ ທໍ່ພີນີ້ນະ ເວລານັ້ນຢ້ານໄປຢຽບໄປຫຍັງ ຢ້ານມັນແຕກ. ມີແຕ່ຊື້ວົງກົບນີ້ ໂຕໃຫຍ່ນີ້ເນາະ ວົງອັນ ແມັດເທົ່າໃດຈະເວົ້າມື້ນະ? ແມັດ 40 ເນາະ ແມັດ 40 ແລ້ວກະກະບົງໂຕນັ້ນ ກະບົງອອກໄປຫັ້ນ. ພໍດີໄດ້ ຊິໃຫ້ເຂົາເກັບຂຶ້ນລົດບໍ່ຈິດ ແລ້ວແກ່ເຂົ້າມາເລີຍ ເພາະວ່າລາຄາ ເຮົາຖາມເບິ່ງແລ້ວ ລາຄາຢູ່ພຸ້ນກັບຢູ່ພີ້ກະພໍໆກັນ ສ່ຳກັນ ແລ້ວກະເລີຍມາຊື້ເອົາຢູ່ພີ້ແຫຼະວ່າ ເພາະວ່າມັນ ຮ້ານເຂົາຂາຍເປັນຮ້ານໃຫຍ່ຢູ່ແລ້ວ ມັນລາຄາອັນດຽວກັນຫັ້ນ. ຮ່ອນຊາຍໄວຢູ່ບໍ່ ບັດໄດ້ໂທລະສັບແຫຼະ? ໂອ້ຍ ມີແຮງແລ້ວ. ເອົາແລ້ວບັດນີ້. ຮ່ອນສະບາຍໆບັດນີ້ ເນາະ. ມື້ອື່ນຮຽບຮ້ອຍ. ຮະ? ມື້ອື່ນ. ແມ່ນບໍ່? ແມ່ນ. ໂອ້ຍ ຊັ້ນແລ້ວໄປລັກເຮັດ ໄປລັກເຮັດກ່ອນຂ້ອຍມາຈົນບໍ່ທັນເທພື້ນ. ໂອ້ຍເນາະ ຢາກໃຫ້ໄວເດ້ຈ້ະ. ຢາກໃຫ້ມັນໄວເນາະ. ໂດຍ. ເຈົ້າວ່າກິນຮອດຜູ້ແຊບຜູ້ສາວຢູ່ແຖວບ້ານພຸ້ນຈັກອັນນີ້ ແມ່ນຟ້າວຢາກເມືອ. ມີແຕ່ວ່າຢາກຫາເງິນ ນີ້ແຫຼະ. ບໍ່ແມ່ນໄດ້ ໄດ້ໂທລະສັບແລ້ວຊິໄປຈ້ອຍລະ ບໍ່ໄດ້ໄດ້ແບບນັ້ນ ຕ້ອງໃຫ້ອັນ ໄດ້ເຮັດວຽກງານຢູ່ໄດ໋ ຍັງມີງານລໍຢູ່ນີ້. ບໍ່ໄປ ເນາະ. ຖ້າມັນແຫ້ງມັນກໍຂຶ້ນ. ເນຍ ຖ້າມັນແຫ້ງແລ້ວ. ແມ່ນໆ ມັນຍັງບໍ່ແຫ້ງ ໃຫ້ມັນແຫ້ງຄັກກ່ອນ. ມັນແຫ້ງແລ້ວກໍຂຶ້ນ. ຈັກໜ້ອຍມັນເປັນຮອຍ ແມ່ນ ໄດ້ລະ ຂີ້ຄ້ານເກັບເດ້. ແມ່ນໆ ເຮົາເບິ່ງຕອນນີ້ງາມຄັກອີ່ຫຼີ. ຄັກໆ ມີແຕ່ວ່າ ເຂົານອນໄດ້ເລີຍ. ຮ່ອນຊາຍແລ້ວແປງ ຮ່ອນຊາຍແລ້ວແປງ ແປງຕີນມັນຄືລຸງເວົ້ານີ້ແຫຼະ ແລ້ວກໍກົບ ຜູ້ກົບໄມ້ກໍກົບໄມ້ໄວ້. ດຽວຊິໄປຊື້ວົງກົບມາໃຫ້ພໍດີແຫຼະ. ຜູ້ກໍ່ຕົວນັ້ນກໍໄດ້ຢູ່ດອກ ກໍ່ນະ ມັນບໍ່ເປັນຫຍັງດອກ ມັນຢູ່ເທິງພຸ້ນນະ. ໄດ້ແບບສະບາຍໆໜຶ່ງນະ. ຖ້າບໍ່ນັ້ນກໍເຮົາເອົາລັງລົງລັງລ້ານໄປຕັ້ງໃສ່ຂ້າງໆມັນ ຫາຂຶ້ນໄປຂ້າງນັ້ນ. ແມ່ນ ຂ້າງນອກພຸ້ນ. ລຸງຊື່ເດີ ພີ່ແຍງເດີ ມາໃຊ່ ນີ້ແຫຼະພີ່ນ້ອງເອີຍ ມີແຕ່ວ່າເບິ່ງໄປ ເບິ່ງໄປ ດຽວນັ້ນ ມື້ອື່ນໜ້າຈະໄດ້ ນັ້ນ ດຽວບໍ່ໄດ້ຊິໃຫ້ເພິ່ນຍໍຫົວສ້ວມນີ້ ຖ້າໄວ້ຢູ່ນີ້ມັນໃກ້ທາງພຸ້ນເດ້ ມັນຊິ ວ່າລາວ ລຸງລາວຊິໃສ່ໄມ້ເຊັນຂຶ້ນໄປຕິດຕົວນັ້ນ ຄຸງຕົວເທິງເລີຍເດ້ພີ່ນ້ອງ ມັນຕ້ອງລະຍາຍເຊັນກ່ອນ ເຮົາຈັ່ງຈະໄດ້ຕິດຕົວນັ້ນ. ຈັ່ງໃດກໍເບິ່ງຊົມໄປນຳກັນພີ່ນ້ອງເອີຍເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍເນາະ FC ແລ້ວກໍເບິ່ງຊົມໄປນຳກັນ. ຮ້ອນແຮງພີ່ນ້ອງເນາະ ຮ້ອນແຮງ. ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ເດີພີ່ນ້ອງເນາະ. ມື້ນີ້ກໍມາສາຍແດ່ພີ່ນ້ອງເອີຍເນາະ ມາສາຍແດ່ມື້ ເພື່ອອອກມາ ຄືວ່າທາງບໍ່ຈິດລາວກໍໄປໄຮ່ໄປນາເນາະ ເພື່ອລາວມາແຕ່ນາລາວຫັ້ນນະພີ່ນ້ອງ. ຈັ່ງໃດກໍຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປເດີ ຢູ່ດີມີແຮງເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີເນາະ.